ນ້ອງ ຄັນມັນອອກແລ້ວແມ່ນໂຕໃຫຍ່ເດີ ບ່າວຈັນບໍ່ໄດ້ປັກແໜ້ນໆເດ້ພີ່ນ້ອງເອີຍ ປັກບັກແໜ້ນໆ ມື້ຄືນກໍມາເບິ່ງຍັງດີຢູ່ ບ່າວຈັນກໍປັກແລ້ວຈັບ ຍັງດຶງໆໆໆ ເບິ່ງແນວນີ້ກໍຍັງແໜ້ນໆຢູ່ ແຕ່ຕອນເຊົ້ານີ້ມາບໍ່ເຫັນເລີຍພີ່ນ້ອງ ກິນນີ້ໆ ປາຄໍ່ ປາຄໍ່ ມາແລ້ວ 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 ມາໂຕໜຶ່ງ ແຕ່ໂຕນ້ອຍ ອອກແລ້ວບໍ່? ກ່ຽວຢູ່ນີ້ ປາຄໍ່ນ້ອຍໂຕໜຶ່ງ ນີ້ໆ ໂອ້ ພີ່ນ້ອງນີ້ ເອົາໃຫ້ພີ່ນ້ອງເບິ່ງກ່ອນ ເພິ່ນໄດ້ຮອດສີ່ໂຕ ນີ້ ໂຕໃຫຍ່ຢູ່ ພໍດີຕຸ້ມສົ້ມເລີຍ ເບິ່ງຫຼັງນີ້ກ່ອນ ໂອ້ ນັ້ນເບິ່ງ ໂອ້ໂທ້ ຢ້ານຈະບໍ່ຢູ່ແລ້ວບໍ່ນີ້ ຄັນກົງເຂົ້າໄປຮອດແລ້ວຕິດນ້ຳເລີຍນີ້ ດຳນ້ຳເລີຍ ໂອ້ ອອກແລ້ວ. ຄັບ ທັກທາຍສະບາຍດີພີ່ນ້ອງ ຕອນບ່າຍໆ ຕອນແລງໆ ບໍ່ແມ່ນບ່າຍໆ ພີ່ນ້ອງ ຕອນຍາມແລງໆ ແຫຼະ ປະມານ 5 ໂມງ 5 ໂມງປາຍ 5 ໂມງເຄິ່ງລະ ຈະມາປັກເບັດນີ້ ເອົາຢູ່ຂຽດມາ ມີຂຽດປະມານເກົ້າໂຕນີ້ແຫຼະພີ່ນ້ອງ ນີ້ໆ ຈະມາປັກບ່ອນທ່ຽວອັນນ່າ ບ່າວຈັນຫວ່ານແຫນີ້ນະ ນີ້ຂຽດ ແລ້ວກໍເບັດກໍບໍ່ເອົາມາຫຼາຍ ເບັດປະມານເອົາມາ 10 ຄັນນີ້ລະ 10 ຄັນຊິ ແລ້ວຈະປັກຢູ່ທາງນີ້ ແລ້ວກໍກ່ຽວໆໄປຕາມນີ້ລະພີ່ນ້ອງ. ເອົາ ຂໍອະນຸຍາດໄປປັກກ່ອນ ຟ້າຈະຄ່ຳແລ້ວພີ່ນ້ອງເອີຍ ມາຄ່ຳແລ້ວ ກໍຊິລອງເບິ່ງ ໝານບໍ່ໝານ ກໍຕອນຄ່ຳກໍຈະມາເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ ໄປ ຂໍອະນຸຍາດປັກກ່ອນເດີ. ແລ້ວໄປ. ສະບາຍດີພີ່ນ້ອງ ໃສ່ເບັດໝົດແລ້ວເດີບາດນີ້ນະ. ໂອ້ ກໍມືດແລ້ວພີ່ນ້ອງເອີຍ ມືດຕຶບໆເລີຍ. ໄປ ຕາເວັນຕົກດິນໝົດແລ້ວນີ້. ມື້ແລງຈະພາພີ່ນ້ອງມາເບິ່ງອີກພີ່ນ້ອງເອີຍ. ດຽວນີ້ບ່າວຈັນຈະກັບກ່ອນ. ໃສ່ເບັດເກົ້າຫຼັງ ເຫຼືອມາຄັນໜຶ່ງນະ ມີແຕ່ເຫຍື່ອຂຽດເກົ້າຕົວເນາະ. ໄປ ພໍ້ກັນຕອນຍາມພີ່ນ້ອງເອີຍເນາະ. ຄັນວ່າມື້ຄືນບໍ່ໝານກະເບິ່ງເປັນມື້ອື່ນຕອນເຊົ້າພຸ້ນແຫຼະພີ່ນ້ອງເນາະ. ສະບາຍດີທຸກຄົນ ພາພີ່ນ້ອງມາຢາມເບັດນະ. ຢູ່ນີ້ກໍມີຄົນລະ ເຈົ້າມາຢາມເບັດບໍ່ເນາະ. ເຫຍື່ອຂຽດ ນີ້ ມັນແມ່ນຂຽດເຮົາຕາຍແລ້ວບໍ່ພີ່ນ້ອງ? ຄືມິດຈີລີຢູ່. ມີກົບພີ່ນ້ອງເອີຍ ກົບໂດດລົງໄປຈວບໜຶ່ງ ກົບ. ເອົ້າ ກິນບໍ່ກິນກໍພາພີ່ນ້ອງມາເບິ່ງກ່ອນພີ່ນ້ອງເອີຍເນາະ. ກິນກໍດີ ບໍ່ກິນກໍດີ ພາພີ່ນ້ອງມາຢາມເບັດກ່ອນ. ອັນນີ້ເຫຍື່ອມັນຕາຍນະພີ່ນ້ອງ ເຫຍື່ອຂຽດຕາຍນະ ນີ້ ເນາະ. ໄດ້ພີ່ນ້ອງເອີຍ ບ່າວຈັນຈະປ່ຽນກ່ອນເດີ ປ່ຽນໃສ່ເຫຍື່ອນະ ແມງຈີຊອນ ມັນຕາຍຊື່ໆຢູ່. ເບິ່ງຂຽດກໍມັນຕາຍບໍ່ເນາະ. ຍັງບໍ່ຕາຍພີ່ນ້ອງ ຍັງດີຢູ່ ຍັງດີ້ນແຈັບໆຢູ່ນີ້ນະ ຄັກໆ. ເອີຍ ເສຍດາຍເວີຍ ຫຼັງນີ້ກິນອອກແລ້ວພີ່ນ້ອງເອີຍ ນະ. ເບັດບ່າວຈັນຟິດຂຶ້ນມາຮອດຢູ່ເພິ່ງນີ້ ກິນອອກແລ້ວ. ມາຊ້າໂພດພີ່ນ້ອງ ມັນກິນກ່ອນ ນັ້ນ. ຫຼັງນີ້ເອີຍ ກິນແລ້ວອອກແລ້ວພີ່ນ້ອງເອີຍ. ມາກິນຍັງຫຼຸດຢູ່ລະນະເນາະ ກິນແລ້ວກໍຫຼຸດແລ້ວ. ເສຍດາຍວ່າ ຈະໄດ້ຊື້ໃຫ້ມືຕາມມືເຫຍື່ອແມງຈີຊອນອີກກ່ອນ. ເຫຍື່ອຍັງດີຢູ່ພີ່ນ້ອງ ສະແດງວ່າຍັງຢູ່ຫຼັງນີ້ກໍໄດ້. ໄດ້ສອງໂຕຫວາມຶງ ປາຄໍຫວາ. ດອນມັນລາວໄດ້ໂຕໜຶ່ງແລ້ວພີ່ນ້ອງເອີຍ ໃນຢູ່ກົງກັນຂ້າມນະ ບໍ່ໄດ້ມີລອບນະ ລາວໃສ່ລອບ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ ພາມາຢາມເບັດພີ່ນ້ອງເອີຍ. ເມື່ອວານໃສ່ໄວ້ປະມານເກົ້າຫຼັງ ເມື່ອຄືນກໍມາຢາມບໍ່ຖືກເອີຍ ຖືກໂຕໜຶ່ງຖືກອອກນະ. ແລ້ວກໍຕອນເຊົ້ານີ້ເອົາແຫມານຳພີ່ນ້ອງນະ ກະວ່າເຮົາຢາມເບັດຫັ້ນເນາະ ຄັນຢາມເບັດບໍ່ໄດ້ກໍເຮົາກໍຈະຂວ້າງແຫນະ ພໍໄດ້ຕື່ມກັນບໍ່ຊັ້ນນະ. ອາໄສແຕ່ເບັດບາງເທື່ອຊິບໍ່ແນ່ນອນດອກພີ່ນ້ອງ ເອົາແຫມານຳແດ່ ມາຫາກິນບ່ອນສະຖານທີ່ບ່ອນເກົ່າ ສອງສາມຄລິບຍ້ອນຫຼັງຜ່ານມາ ບ່າວຈັນເຄີຍຫາກິນນັ້ນເດ້. ໄປ ຊິໄປຂວ້າງແຫກ່ອນ ຈອບເບິ່ງປາກ່ອນພີ່ນ້ອງເນາະ ພໍໄດ້ປາຊ່ອຍ ປາກະທຽນບໍ່ຫັ້ນນະ ມາກິນພີ່ນ້ອງ. ໄປ ໄປລຸ້ນຕິດຕາມຮັບຊົມນຳກັນເລີຍ. ລຸຍພີ່ນ້ອງ ປາອອກອີກແລ້ວພີ່ນ້ອງ ນີ້ໆ ປາອອກອີກແລ້ວນີ້ ມັນອອກຢູ່ພຸ້ນ. ໂອ້ ພີ່ນ້ອງ ນີ້ ເຫັນບໍ່ ບ່າວຈັນດຶງກ້ອງໃຫ້ເບິ່ງເດີ. ນ້ຳຕິ່ງວຶບໆໆຢູ່ພີ່ນ້ອງ. ທາງນີ້ຄືກັນ ອອກນີ້ ທາງນີ້ກໍອອກນີ້. ໂອ້ ພີ່ນ້ອງ ເບັດບ່າວຈັນຫຼັງນີ້ນະຫາຍແລ້ວພີ່ນ້ອງເອີຍ. ຈະແມ່ນປາກິນທອດບໍ່ເນາະ ນັ້ນ. ບ່າວຈັນປັກຢູ່ນີ້ນະພີ່ນ້ອງເອີຍ ນີ້ ປັກຢູ່ນີ້ ຫຼັງນີ້ບໍ່ເຫັນແລ້ວ. ນີ້ຫຼັງນັ້ນຍັງຢູ່ ນີ້ໆໆ ຫຼັງກົງກັນຂ້າມຫັ້ນນະ ຫຼັງນັ້ນກໍຢູ່ ແຕ່ຫຼັງນີ້ບໍ່ຢູ່ພີ່ນ້ອງ. ອໍ ມັນໄປໃສເນາະ? ປາກິນທອດໄປແລ້ວພີ່ນ້ອງ. ບ້າ ບ່າວຈັນຄືວ່າປັກແໜ້ນໆແລ້ວນະ. ໂອ້ ຈະໄດ້ຫາເບິ່ງກ່ອນພີ່ນ້ອງ ມັນດຶງໄປຢູ່ໃສບໍ່ຮູ້. ພີ່ນ້ອງ ຄັນມັນອອກແລ້ວແມ່ນໂຕໃຫຍ່ເດີ ບ່າວຈັນບໍ່ໄດ້ປັກແໜ້ນໆເດ້ພີ່ນ້ອງເອີຍ. ປັກບັກແໜ້ນໆ ມື້ຄືນກໍມາເບິ່ງຍັງດີຢູ່. ບ່າວຈັນກໍປັກແລ້ວຈັບ ຍັງດຶງໆໆໆ ເບິ່ງແນວນີ້ກໍຍັງແໜ້ນໆຢູ່. ແຕ່ຕອນເຊົ້ານີ້ມາບໍ່ເຫັນເລີຍພີ່ນ້ອງ ຫຼັງນີ້ນະ ເພາະວ່າໃສ່ຄົນລະຟາກເດ້ ນີ້ ຟາກນັ້ນແດ່ ຟາກນີ້ແດ່ ແຕ່ມັນກິນຫຼັງນີ້ພີ່ນ້ອງເອີຍ. ອໍ ໄປເບິ່ງຫຼັງໃໝ່ກ່ອນ. ເອົາ ນີ້ເຫຍື່ອແມງຈີຊອນນີ້ ເຫຍື່ອໝົດລະ ບໍ່ກິນຊ້ຳ ເບິດໜຶ່ງຈຶ່ງມາເກັບເອົາ ພີ່ນ້ອງເອີຍ. ບ້າ ມັນຫຼຸດໄປທາງໃດເນາະ? ປັກບັກອີ່ຫຼີ ຍັງອອກເຊີຍ. ຫຼັງນີ້ກໍບໍ່ກິນ ນັ້ນ ຢູ່ຊື່ໆ ຂຽດໝົດເລີຍນີ້ກໍໄດ້. ເພິ່ນມາເອົາບໍ? ເມື່ອຄືນຫຼັງນີ້ກິນອອກ ຫຼັງນີ້ກິນອອກນະ ເມື່ອຄືນນະ ກິນແລ້ວຟິດ. ອັນນີ້ກໍບໍ່ກິນ ຈະໄດ້ເກັບມາເລີຍ ເສຍຫຼັງໜຶ່ງ. ເອົາໄປໃສ່ຢູ່ນີ້ນະ. ໂອ້ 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 ກິນນີ້ນະ ປາຄໍ ປາຄໍ ມາແລ້ວ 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 ມາໂຕໜຶ່ງ ແຕ່ໂຕນ້ອຍ ອອກແລ້ວບໍ່? ກ່ຽວຢູ່ນີ້. ໂຄນນີ້ ໂອ້ ໂຄນ້ອຍ. ຊື່ຢູ່ ນີ້ ຈະໄດ້ເກັບມາເລີຍ. ເບັດມັນຫຼຸດຄັນໜຶ່ງ. ຊອກຫາເບັດນະ. ໄດ້ບໍ່ດອນ? ໄດ້ຈັກໂຕ? ໂອ້ ເຈົ້ານະໝານເນາະ. ຂອງຂ້ອຍກິນຫຼັງໜຶ່ງ ມັນຫຼຸດໄປຢູ່ໃສບໍ່ຮູ້ແຫຼະ. ໄປທາງຄັນນະ. ນີ້ປັກຢູ່ບ່ອນນີ້ນະ ວາງນີ້ນະ ສອງຫຼັງນະ ວາງທາງນັ້ນບໍ່ເຫັນເລີຍ. ປັກດີໆຢູ່ນະ ຄືວ່າບໍ່ເຫັນເລີຍ. ມາຢາມເບິ່ງລອບໆເບິ່ງຫັ້ນນະ. ນີ້ ເຂົ້າຢູ່ຕິ. ບໍ່ກິນເວີຍ ຫຼັງນີ້ກໍໄດ້. ປາມັນໄປໃສໝົດເນາະ. ເອີ ອັນນີ້ກໍເຫຍື່ອໝົດຊ້ຳ. ອໍ ຍັງໄດ້ສາມສີ່ໂຕພຸ້ນ ໄດ້ແຕ່ປາຄໍໂຕດຽວ. ຍາມເບິ່ງ ຍາມເບິ່ງ. ເອີ ຊິຖ່າຍເບິ່ງ ອັນນີ້ກໍຢູ່ອະ. ຄືບໍ່ຕິງບໍ່ນິງຫຍັງ. ແມ່ນບໍ່ມີຕົວບໍ່ ຫຼືວ່າມີ ບໍ່ໄດ້ຍົກເບິ່ງເບິດນີ້. ເບິ່ງປາເພິ່ນກ່ອນພີ່ນ້ອງເອີຍ ເພິ່ນໄດ້ສາມສີ່ໂຕພຸ້ນນະ ເຮົາລະໄດ້ແຕ່ປາໂຕດຽວ. ໂອ້ ພີ່ນ້ອງນີ້ ເອົາໃຫ້ພີ່ນ້ອງເບິ່ງກ່ອນ ເພິ່ນໄດ້ຮອດສີ່ໂຕ. ນີ້ ເອີ ໂຕໃຫຍ່ຢູ່. ພໍດີຕົ້ມສົ້ມເລີຍ. ເບິ່ງຫຼັງນີ້ກ່ອນ. ໂອ້ ນະ ເຫັນບໍ່? ນີ້ຫຼັງນີ້ ຫຼັງນີ້ກໍດຳນ້ຳຢູ່ນະ ຈັກຊິກິນບໍ່ກິນ ຫຼືວ່າກິນອອກນຳໃຫ້ເພິ່ນກໍບໍ່ຈັກແຫຼະ ດຳນ້ຳຢູ່ນະ. ເບິ່ງ ເບິ່ງ ເບິ່ງ. ໂອ້ໂທ້ ຢ້ານຈະບໍ່ຢູ່ແລ້ວບໍ່ນີ້ ຄັນກົງເຂົ້າໄປຮອດແລ້ວຕິດນ້ຳເລີຍນີ້ ດຳນ້ຳເລີຍ. ໂອ້ ອອກແລ້ວ. ໂອ້ ອອກກ່ອນ ເສຍດາຍເວີຍ. ແນວອອກລະ ຕຸງຕຶງ. ໂອ້ ເບັດເມືອງໄດ້ເລື່ອງ. ເອົາ ໄປຕົ້ມສົ້ມບາດນີ້ນະ ພໍດີມື້ນີ້ວັນທີ 8 ນີ້ ພໍດີສະຫຼອງວັນທີ 8. ວັນນີ້ວັນທີ 6 ແຕ່ວ່າບັນດານະພະນັກງານເຮົານີ້ແມ່ນກິນວັນທີ 6 ນີ້ແຫຼະ ມື້ນີ້ວັນສຸກເດ້. ເອີ ກໍພັກເບິດລະ ວັນຈັນກໍພັກລະ ພັກຊົດເຊີຍເດ້. ປາຄໍຍັງມີຢູ່ນະ ມີຢູ່ເດ້ປາຄໍນະ. ພີ່ນ້ອງ ເຮົາກໍເກັບເບັດຄືນບັດນີ້ ເພິ່ນໄດ້ສີ່ໂຕ ເຮົາໄດ້ໜຶ່ງຕົວ. ເກັບເບັດກ່ອນພີ່ນ້ອງ ປູເບັດກັນເດີບາດນີ້ນະ. ອໍ ຫຼັງນີ້ຊິຫາຢູ່ໃສເນາະ ບໍ່ເຫັນບໍ່ຮູ້ນະພີ່ນ້ອງ ມັນກິນທອດໄປທາງໃດເນາະ ບໍ່ຮູ້ແນວຊິຫາແລ້ວ ມັນໄປເກາະຂ້ອງຢູ່ໃສ ຈະແມ່ນຢູ່ວົງວຽນແຖວນີ້ ບາງເທື່ອກໍປັກຢູ່ຫັ້ນ. ໂອ້ຍ ເນາະ ປັກທອດໄປທາງຄັນພີ່ນ້ອງເອີຍ ເສຍດາຍເວີຍ ປັກຢູ່ຫັ້ນ. ໜ້າຈະແມ່ນຕົວໃຫຍ່ລະ ຫຼືວ່າຂ້ອງໄປທາງນີ້ລະ ແຕ່ມັນຈະແມ່ນແຖວລຽບໆນີ້ແຫຼະພີ່ນ້ອງ ມັນກິນນະ ມັນກິນລະດຶງໄປເລີຍລະ. ຫາຍທັງຄັນເລີຍພີ່ນ້ອງ. ນີ້ປານີ້ ມື້ນີ້ນີ້ບໍ່ໄດ້ຊ້ຳນີ້ ມັນອອກວັງ ເຫັນບໍ່ນີ້ ປານີ້ພີ່ນ້ອງ. ປາກະເພນນະ ມັນອອກຢູ່ກາງວັງນະ ແຫເຮົາບໍ່ທັນດອກພີ່ນ້ອງນີ້ ຂວ້າງໄປແລ້ວມັນລິບລົງເລີຍ ຫຼາຍເຕີບນີ້ ນ້ຳເຕັມຍືບໆໆຢູ່. ຢູ່ແຖວນີ້ມີຫຼາຍ ເບິ່ງແມ່ນ ມັນອອກຫັ້ນນະ ມັນອອກຢູ່ວັງພຸ້ນນະ ຕາມສາຍ ເຮົາຊອກເບັດນີ້. ສະຫຼຸບຜົນງານເປັນຈັ່ງໃດນີ້ ປາມື້ເຊົ້ານີ້ນະນີ້ ປາຂວ້າງແຫໄດ້ ປາຫວ່ານແຫຂອງບ່າວຈັນ ປາກະເພນຫັ້ນນະ ຊ່ຳນີ້ໄດ້ຫ້າຫົກໂຕ ແລ້ວກໍປາຄໍໜຶ່ງໂຕ ປາຄໍກິນເບັດ ແລ້ວໂຕໜຶ່ງຫັ້ນ ເບັດຫຼັງໜຶ່ງ ເສຍດາຍພີ່ນ້ອງ ໄປແລ້ວ ບໍ່ເຫັນເລີຍ ຫາຍໂຕຫາຍວິບເລີຍໂຕນັ້ນນະ ຈະແມ່ນໂຕໃຫຍ່ແຫຼະພີ່ນ້ອງ. ບ່າວຈັນກໍປັກແໜ້ນໆລະ ເອົ້າ ກໍປະມານຊ່ຳນີ້ແຫຼະພີ່ນ້ອງ ຄົ້ນຫາຢູ່ແຖວນີ້ກໍບໍ່ເຫັນພີ່ນ້ອງ ຊອກຢູ່ໃສກໍບໍ່ເຫັນລະ. ແລ້ວພໍ້ກັນໃໝ່ໃນໂອກາດຕໍ່ໄປ ແລະ ຄລິບຕໍ່ໄປ. ສຳລັບຄລິບນີ້ສະແດງຄວາມຂອບໃຈເຂົ້າມາຕິດຕາມຮັບຊົມ ເບິ່ງແລ້ວຝາກໄລ ຝາກແຊ ຝາກກົດຕິດຕາມໃຫ້ກັນເດີພີ່ນ້ອງເອີຍ. ເປັນຈັ່ງໃດກໍຮັກແພງກັນເນາະພີ່ນ້ອງເນາະ. ເອົາ ອຳລາພາຈາກໄປກ່ອນ ບາຍບາຍ.